ຄອບຄົວທ່ານ ຕົ້ນ ວິໄລສັກ ປູກອ້ອຍ ແລະ ກາເບຍຢາງພາລາເປັນສິນຄ້າ ເຮັດໃຫ້ຄອບຄົວໄດ້ຮັບການພັດທະນາຊີວິດການເປັນຢູ່ນັບມື້ດີຂຶ້ນ. ທ່ານ ຕົ້ນ ວິໄລສັກ ອາຍຸ 45 ປີ ອາຊີບຊາວສວນ ຢູ່ບ້ານໂພນໄຮ ເມືອງເຊໂປນ ແຂວງສະຫວັນນະເຂດ ເປັນຄອບຄົວຕົວແບບໃນການປູກອ້ອຍ ແລະ ກາຢາງພາລາເປັນສິນຄ້າ ສ້າງລາຍຮັບໃຫ້ແກ່ຄອບຄົວ ເຮັດໃຫ້ຊີວິດການເປັນຢູ່ນັບມື້ໄດ້ຮັບການພັດທະນາດີຂຶ້ນເລື້ອຍໆ. ທ່ານ ຕົ້ນ ວິໄລສັກ ໃຫ້ສຳພາດຕໍ່ຜູ້ສື່ຂ່າວວ່າ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ຕົ້ນ ວິໄລສັກ ຖືກຄັດເລືອກເປັນຄອບຄົວຕົວແບບໃນການເຮັດກະເສດປະສົມປະສານຂອງເມືອງເຊໂປນ. ຖືວ່າຄອບຄົວຂ້າພະເຈົ້າເນາະ ມີເນື້ອທີ່ເຮັດການຜະລິດຢູ່ໃນຈຳນວນ 6 ເຮັກຕາເນາະ. ຜ່ານມາຕົນເອງໄດ້ຍຶດອາຊີບເຮັດນາ, ປູກເຂົ້າ ແລະ ປູກຝັງລ້ຽງສັດ ເປັນອາຊີບສຳຮອງ. ໃນເບື້ອງຕົ້ນແມ່ນໄດ້ລ້ຽງງົວ 10 ແມ່, ແບ້ 10 ໂຕ. ຮອດປີ 2019 ສາມາດຂະຫຍາຍສັດລ້ຽງໄດ້ງົວ 25 ໂຕ, ແບ້ 40 ໂຕ. ສາມາດເພີ່ມລາຍຮັບໃຫ້ຄອບຄົວ 100 ລ້ານກວ່າກີບ. ມາຮອດປີ 2013 ໄດ້ປູກອ້ອຍໃນເນື້ອທີ່ 3 ຫາ 4 ເຮັກຕາ. ພາຍຫຼັງ 9 ຫາ 10 ເດືອນ ກໍສາມາດຕັດອ້ອຍອອກຂາຍໄດ້ແລ້ວ ແລະ ສ້າງລາຍຮັບໃນໄລຍະດັ່ງກ່າວບໍ່ຫຼຸດ 60 ລ້ານກີບຕໍ່ປີ. ຖ້າທຽບໃສ່ທຶນຮອນ ແລະ ແຮງງານທີ່ໄດ້ລົງທຶນ ເຫັນວ່າຍັງບໍ່ທັນຕອບສະໜອງຜົນໄດ້ຮັບເທົ່າທີ່ຄວນ. ພ້ອມກັນນັ້ນ, ໃນປີ 2020 ກໍຍັງໄດ້ຮັບຜົນກະທົບຈາກການລະບາດພະຍາດໂຄວິດ-19 ອັນໄດ້ເຮັດໃຫ້ລາຍຮັບຫຼຸດລົງ ເນື່ອງຈາກເມືອງອ້ອມຂ້າງບໍ່ສາມາດມາຊື້ຜົນຜະລິດໄດ້. ຕໍ່ສະພາບດັ່ງກ່າວ, ຂ້າພະເຈົ້າຈຶ່ງມີແນວຄິດຫັນປ່ຽນໃໝ່ ຍ້ອນເຫັນໂອກາດ ແລະ ທ່າແຮງຂອງຄອບຄົວ, ໂດຍສະເພາະເນື້ອທີ່ດິນຍັງເປົ່າວ່າງຫຼາຍ. ເຫັນໄດ້ເຖິງຂໍ້ມູນຂ່າວ, ສື່ສັງຄົມອອນລາຍ, ອິນເຕີເນັດ ແລະ ອື່ນໆ ທີ່ກ່ຽວກັບການປູກຝັງລ້ຽງສັດ. ທີ່ສຳຄັນ, ໄດ້ໂອກາດໃນການປູກໄມ້ອຸດສາຫະກຳທີ່ມີລາຄາສູງ, ເປັນຕົ້ນຢາງພາລາ, ບວກກັບຄວາມດຸໝັ່ນ, ຫ້າວຫັນ ແລະ ມັກຊອກຮູ້ວິທີການປູກຝັງທີ່ເປັນອາຊີບຕົ້ນຕໍຂອງຕົນ, ເຮັດໃຫ້ຕົນເອງມີແນວຄິດຢາກປູກຢາງພາລາ ເພື່ອເປັນສິນຄ້າສ້າງລາຍຮັບໃຫ້ຄອບຄົວ. ແຕ່ຍ້ອນທຶນຮອນບໍ່ທັນພຽງພໍ ຈຶ່ງໄດ້ເລີ່ມຈາກການກາເບຍຢາງດ້ວຍຕົນເອງ ແບບລອງຜິດລອງຖືກ ດ້ວຍຄວາມຮັກໃນອາຊີບ ຈຶ່ງເຮັດໃຫ້ຕົນເອງປະສົບຜົນສຳເລັດໃນການກາເບຍຢາງພາລາຂາຍເປັນສິນຄ້າ ເຊິ່ງສ້າງລາຍຮັບໃຫ້ຄອບຄົວໃນໄລຍະດັ່ງກ່າວ ໂດຍສະເລ່ຍປີລະ 400 ລ້ານກວ່າກີບ. ຈາກຜົນສຳເລັດໃນການກາເບຍຢາງພາລາ, ຕົນເອງຈຶ່ງເລີ່ມປູກຢາງພາລາ ນັບແຕ່ປີ 2022 ເປັນຕົ້ນມາ ຈົນຮອດປັດຈຸບັນ ມີເນື້ອທີ່ທັງໝົດ 4 ເຮັກຕາ, ຈຳນວນ 2,000 ກວ່າຕົ້ນ. ຄາດວ່າໃນປີ 2025 ນີ້ ຄອບຄົວຂ້າພະເຈົ້າຈະມີລາຍຮັບຈາກການຂາຍເບຍຢາງພາລາ ແລະ ອ້ອຍບໍ່ຕ່ຳກວ່າ 500 ລ້ານກີບ ແລະ ຄາດວ່າປີ 2029 ຈະມີລາຍຮັບຈາກການຂາຍນ້ຳຢາງ, ເບຍຢາງ ແລະ ອ້ອຍ ລວມປະມານ 700 ລ້ານກີບຕໍ່ປີ. ຖ້າທຽບໃສ່ລາຍຈ່າຍໃນການດຳລົງຊີວິດຂອງຄອບຄົວໃນປັດຈຸບັນ ແລະ ລາຍຈ່າຍລົງທຶນເຂົ້າໃນການຜະລິດ, ຄອບຄົວຂ້າພະເຈົ້າຍັງມີເງິນເຫຼືອເກັບ 70 ລ້ານກີບຕໍ່ປີ, ສາມາດສົ່ງລູກເຂົ້າໂຮງຮຽນວິຊາຊີບໃນລະດັບຊັ້ນສູງ, ຊື້ລົດເຮັດເຮືອນ, ປູກຮ້ານຂາຍເຄື່ອງຍ່ອຍ ເພື່ອຍົກລະດັບຊີວິດການເປັນຢູ່ພາຍໃນຄອບຄົວຂ້າພະເຈົ້າໃຫ້ດີຂຶ້ນເລື້ອຍໆ. ຂ້າພະເຈົ້າໄດ້ເຮັດກະເສດແບບປະສົມປະສານ, ເຮັດນາລ້ຽງປາ ໃນເນື້ອທີ່ 1 ເຮັກຕາ, ປູກອ້ອຍ 1 ເຮັກຕາ, ກາເບຍ ແລະ ປູກຢາງພາລາອີກ 4 ເຮັກຕາ, ລວມທັງໝົດ 6 ເຮັກຕາ. ຖືວ່າຕົນເອງໄດ້ນຳໃຊ້ຊັບພະຍາກອນທີ່ມີຢູ່ໃນປັດຈຸບັນເຕັມຄວາມສາມາດບົ່ມຊ້ອນທີ່ມີ. ຈາກຜົນສຳເລັດທັງໝົດທີ່ກ່າວມານັ້ນ ກໍຍ້ອນແນວທາງນະໂຍບາຍຂອງພາກລັດ, ໂດຍສະເພາະກໍແມ່ນແນວທາງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ບວກກັບການເອົາໃຈໃສ່ ອຸ້ມຊູຊ່ວຍເຫຼືອຈາກຄະນະພັກ, ຄະນະນຳຂອງເມືອງ ແລະ ອຳນາດການປົກຄອງບ້ານ, ຈຶ່ງເຮັດໃຫ້ຄອບຄົວຂ້າພະເຈົ້າມີຊີວິດການເປັນຢູ່ທີ່ອຸດົມສົມບູນ ແລະ ກາຍເປັນຄອບຄົວຕົວແບບໜຶ່ງຂອງເມືອງ.